ເລື່ອງດອກໄມ້ທີ່ບໍ່ຢາກຖືກຝົນ. ເລື່ອງລາວມັນຈະເປັນຈັ່ງໃດ ດຽວຂ້ອຍຈະມາເລົ່າສູ່ກັນຟັງ. ມີດອກໄມ້ດອກໜຶ່ງຢູ່ກາງທົ່ງ ມັນສວຍງາມເດ້ທຸກຄົນ ແຕ່ມັນລະສຳຜັດຢ້ານຝົນ ບໍ່ຢາກຖືກຝົນນາ. ທຸກຄັ້ງທີ່ຟ້າມືດ ແລ້ວກະມີເມກດຳລອຍມາ ມັນກະຈະປິດກີບຂອງມັນແໜ້ນໆເລີຍທຸກຄົນ ເພາະວ່າມັນບໍ່ຢາກໃຫ້ຕົວຂອງມັນນະປຽກຫັ້ນນາ. ຈົນຢູ່ມາມື້ໜຶ່ງ ບາດນີ້ຝົນລະສຳຜັດຕົກຫຼາຍມື້ຕິດຕໍ່ກັນໄດ໋ບາດນີ້. ດອກໄມ້ດອກນັ້ນ ໂອ້ ກະພະຍາຍາມບາດນີ້ຫຼົບຝົນຈົນຮາກຂອງມັນນະແຫ້ງ ແລ້ວກະຫ່ຽວ ເພາະວ່າບໍ່ໄດ້ຮັບນ້ຳເລີຍນະ. ບາດນີ້ຕົງກັນຂ້າມກັບດອກໄມ້ດອກອື່ນໄດ໋ບາດນີ້ ທີ່ຍອມປຽກ ຍອມຕາກຝົນຫັ້ນນະ ກັບເຕີບໂຕ ແລ້ວກະແຂງແຮງ ແຖມງົດງາມຂຶ້ນກວ່າເກົ່າອີກ. ເມື່ອມີແດດອອກມາອີກຄັ້ງ ດອກໄມ້ທີ່ເຄີຍຢ້ານຝົນຈຶ່ງໄດ້ຮູ້ວ່າ ໂອ້ ແທ້ຈິງແລ້ວຝົນທີ່ມັນຢ້ານນະທຸກຄົນ ຄືສິ່ງດຽວທີ່ເຮັດໃຫ້ມັນນະເຕີບໂຕໄດ້ນັ້ນເອງ. ເລື່ອງນີ້ສອນໃຫ້ເຮົາໄດ້ຮູ້ວ່າ ບາງຄັ້ງສິ່ງທີ່ເຮົາຢ້ານນະທຸກຄົນ ມັນບໍ່ແມ່ນອຸປະສັກໃດ ແຕ່ມັນຄືໂອກາດທີ່ຈະເຮັດໃຫ້ເຮົານະເຕີບໂຕ ແລ້ວກະເຂັ້ມແຂງຂຶ້ນກວ່າເກົ່ານັ້ນເອງ. ຫວັງວ່າທຸກຄົນຈະໄດ້ຂໍ້ຄິດກັບເລື່ອງນີ້.